ຄລິບນີ້ສັກຈະມາສອນເພື່ອນໆ ຕັ້ງຄ່າຟອນເລີ່ມຕົ້ນໃນ Microsoft Excel. ເວລາທີ່ເຮົາເປີດໂປຣແກຣມ Excel ຂຶ້ນມາ, ຢາກໃຫ້ມັນເປັນຟອນທີ່ເຮົາຕ້ອງການຕັ້ງແຕ່ແລກເລີຍ, ຈຶ່ງຈະບໍ່ເສຍເວລາປ່ຽນຟອນໃນການພິມອີກ. ຈະມີວິທີການເຮັດແນວໃດ? ໄປຮັບຊົມກັນເລີຍ. 1 hour later. ເມື່ອເພື່ອນໆເປີດ Excel ຂຶ້ນມາ, ໃຫ້ເພື່ອນໆໄປທີ່ File ແລະ ໃຫ້ເລືອກທີ່ຄຳວ່າ Option. ຈາກນັ້ນຈະມີ Pop up Option ຂອງ Excel ຂຶ້ນມາ. ໃຫ້ເພື່ອນໆມາທີ່ຫົວຂໍ້ General ທົ່ວໄປບ່ອນນີ້ເລີຍ. ຈາກນັ້ນໃຫ້ເລື່ອນລົງມາເບິ່ງທີ່ຄຳວ່າ When creating new workbooks ເມື່ອສ້າງ workbooks ໃໝ່. ອະທິບາຍກ່ອນ, ຊ່ອງທຳອິດຈະເປັນຟອນເລີ່ມຕົ້ນ ທີ່ເວລາເພື່ອນໆເປີດ Excel ຂຶ້ນມາ ໃຫ້ມັນເປັນຟອນອັນນັ້ນເລີຍ ພ້ອມເຮັດວຽກ. ຊ່ອງທີສອງແມ່ນຂະໜາດຟອນ. ເຮົາຕ້ອງການຈະເອົາໜັງສືເລີ່ມຕົ້ນນ້ອຍໃຫຍ່ສ່ຳໃດ, ເຮົາກໍສາມາດປັບໄດ້ບ່ອນນີ້. ຫົວຂໍ້ທີສາມແມ່ນມຸມມອງປົກກະຕິ, ກໍຈະເປັນມຸມມອງຕ່າງໆເຫຼົ່ານີ້. ເຊິ່ງຕອນນີ້ Excel ຂອງເຮົາກໍຢູ່ໃນມຸມມອງປົກກະຕິ. ເຮົາມາເລີ່ມຕັ້ງຄ່າກັນເລີຍ. ສຳລັບທີ່ຊ່ອງແລກ ໃຊ້ຟອນເລີ່ມຕົ້ນ, ສັກຈະປ່ຽນເປັນຟອນພາສາລາວ ທີ່ຊື່ວ່າ ເພັດຊະລັດ OT. ຂະໜາດຕົວອັກສອນກໍຈະເອົາເປັນ 12. ມຸມມອງການເບິ່ງເຫັນກໍຈະໃຊ້ມຸມມອງປົກກະຕິ Normal View ເລີຍ. ສຸດທ້າຍກົດໂອເຄ. Excel ຈະບອກວ່າ ໂປດປິດແລ້ວເລີ່ມ Microsoft Excel ໃໝ່ ເພື່ອການປ່ຽນແປງມີຜົນ. ເຮົາກໍພຽງກົດໂອເຄ ແລ້ວປິດໂປຣແກຣມ Excel. ຈາກນັ້ນເປີດ Excel ຂຶ້ນມາໃໝ່. ສັງເກດໄດ້ເລີຍບ່ອນນີ້ ຊ່ອງທາງເທິງທີ່ເຮົາປ່ຽນຟອນປົກກະຕິ, ມັນຈະເປັນຟອນທີ່ເຮົາຕັ້ງຄ່າໄວ້ແຕ່ແລກອັດຕະໂນມັດເລີຍ, ໂດຍທີ່ເຮົາບໍ່ຕ້ອງເສຍເວລາມາປ່ຽນຟອນເວລາເຮັດວຽກອີກ. ມັນກໍຈະເປັນຟອນເພັດຊະລັດ OT ອັດຕະໂນມັດ ແລະ ຂະໜາດເລີ່ມຕົ້ນກໍຈະເປັນຂະໜາດ 12 ທີ່ເຮົາຕັ້ງໄວ້. Later. ສັກວ່າກໍສະດວກສະບາຍໄປອີກແບບໜຶ່ງ. ບາງຄົນບໍ່ມັກເວລາເປີດ Excel ຂຶ້ນມາ ຕ້ອງມາເສຍເວລາ. ຖ້າເຮົາເຊັດໄວ້ຕັ້ງແຕ່ແລກ, ມັນກໍຈະຊ່ວຍໃນການລົດໄລຍະເວລາໃນການເຮັດວຽກຂອງເຮົາໄດ້ໄວຂຶ້ນໄດ້. ຖ້າເພື່ອນໆມັກຄລິບນີ້ກໍຝາກກົດໄລ ກົດແຊໃຫ້ຊ່ອງເຮົານຳເດີ້.